ສະບາຍດີ. ດຽວນີ້ນະ ສະໂນກຳລັງຕົກ. ດຽວເບິ່ງສະໂນນີ້ ກຳລັງຕົກ ຕົກຫຼາຍເຕີບ. ພວກເຮົາມາເບິ່ງນຳກັນວ່າເປັນຈັ່ງໃດ. ດຽວນີ້ສະໂນກຳລັງຕົກ. ນີ້ເປັນເທື່ອທຳອິດທີ່ວ່າມັນຕົກຫຼາຍ. ມັນອາດຈະຕົກເບິດມື້ ປະມານ 10 ຫາ 15 ຊັງຕີແມັດ. ອັນນີ້ລົດຢູ່ນຳຫົນທາງມັນກໍບໍ່ມີຫຼາຍເນາະ ເພາະວ່າດຽວນີ້ມັນກໍຫາກໍແຕ່ເຊົ້າ ແຕ່ຫາກໍ 7 ໂມງເຊົ້າ ລົດບໍ່ທັນມີຫຼາຍ ແລ່ນລົດກໍສະດວກຢູ່. ເວລາຂັບລົດຫັ້ນນະ ຕອນສະໂນລົງນີ້ເນາະ ຂັບໄວຫຼາຍກໍບໍ່ໄດ້ ເພາະວ່າມັນຊິມື່ນ ມັນຊິເຈືອດ. ໝາຍວ່າຄືດຽວນີ້ນີ້ ແລ່ນກໍປະມານແຕ່ໝູ່ 40 ກິໂລແມັດຕໍ່ຊົ່ວໂມງ ສູງສຸດກໍອາດຈະແລ່ນໄດ້ແຕ່ໝູ່ອັນນ່າ 60 ເພາະວ່າເພື່ອຄວາມປອດໄພ. ວ່າສະໂນລົງນີ້ມັນກໍບໍ່ໜາວປານໃດເນາະ. ດຽວນີ້ນະມີແຕ່ມົງ -1 ອົງສາ.